ໂລກາຍ ສະບາຍດີເນາະ. ສຳລັບຄລິບນີ້ຈະມາແນະນຳວິທີການຢືນຢັນຕົວຕົນໃນໂບຣກເກີ ACI ເນາະ. ຂັ້ນຕອນງ່າຍໆ ອັນດັບແລກເລີຍເນາະ ກົດໄປທີ່ສາມຂີດນີ້ເນາະ, ກົດເຂົ້າໄປໄດ້ເລີຍ ແລ້ວເຮົາມາເລືອກຄຳວ່າສ່ວນຕົວເນາະ, ເລືອກຄຳວ່າສ່ວນຕົວ ຕິກເຂົ້າໄປ ແລ້ວມັນຈະມີຄຳວ່າ KYC ເນາະ, ໃຫ້ເຮົາກົດເຂົ້າໄປໄດ້ເລີຍ ແລ້ວກົດຄຳວ່າສົ່ງ. ຫຼັງຈາກນັ້ນເນາະ ໃຫ້ເຮົາເລືອກພູມິພາກ ກໍຄືພູມິພາກຂອງເຮົາກໍຄືລາວເນາະ, ເຮົາສາມາດເລື່ອນຊອກເອົາຄຳວ່າລາວໄດ້ເລີຍເນາະ. ນີ້ ມັນຈະມີຄຳວ່າລາວແບບນີ້ເນາະ, ຈະລຽງຕາມ ກ ໄກ່ ຫາຮອດ ຮ ນົກຫູກເລີຍເນາະ ພາສາໄທ. ກົດຄຳວ່າລາວນີ້ເນາະ ປຶບ ຈັງຫວັດເນາະ, ຈັງຫວັດກໍຄືແຂວງເນາະ, ເຮົາຢູ່ແຂວງໃດ? ອັນນີ້ຂອງລາວເຮົາເນາະ, ຈັງຫວັດຢູ່ແຂວງໃດ? ເຮົາສາມາດພິມເຂົ້າໄປໄດ້ເລີຍ ແຂວງນະຄອນຫຼວງເນາະ, ພິມໄດ້ເລີຍເນາະ ນະຄອນຫຼວງ. ຍົກຕົວຢ່າງນະ ເມືອງເນາະ, ເມືອງຫຍັງ? ເມືອງໄຊທານີ. ທີ່ຢູ່ ບ້ານໜອງພະຍາ. ບັດປະຊາຊົນ ເຊິ່ງວ່າຂອງລາວເຮົາເນາະ ສາມາດຢືນຢັນໄດ້ຄ່ອນຂ້າງງ່າຍ ກໍຄືສາມາດເອົາບັດປະຈຳໂຕ, ສຳມະໂນຄົວ, ໃບຂັບຂີ່ ຫຼື ພາສປອດ ຢ່າງໃດຢ່າງໜຶ່ງກໍໄດ້ເນາະ. ໃຫ້ເຮົາກົດບວກ ແລ້ວເລືອກຮູບພາບທີ່ເຮົາໄດ້ຖ່າຍເອົາໄວ້ນັ້ນ ເອົາລົງໄປເນາະ. ຕ້ອງໃຫ້ເປັນຮູບພາບທີ່ຊັດເຈນ, ເຫັນລາຍຊື່ອີ່ຫຍັງຄົບຖ້ວນເນາະ. ຕໍ່ມາກໍຄືຮູບປຶ້ມບັນຊີທະນາຄານເນາະ, ຄືເຮົາສາມາດຖ່າຍເອົາຮູບປຶ້ມບັນຊີທະນາຄານທີ່ມີຊື່ ແລະ ເລກບັນຊີຢ່າງຊັດເຈນເນາະ, ຫຼື ຈະເອົາ ຖ້າຫາກວ່າທ່ານໃດທີ່ບໍ່ມີປຶ້ມບັນຊີທະນາຄານ ກໍສາມາດແຄປເອົາຢູ່ໃນ BCL One ກໍໄດ້ເນາະ, ທີ່ມັນໂຊຊື່ບັນຊີ ແລະ ຕົວເລກບັນຊີຢ່າງຊັດເຈນເນາະ, ກໍຄືກົດເຂົ້າໄປໃນຄຳວ່າຂໍ້ມູນບັດເນາະ, ມັນຈະມີຢູ່ໃນຫັ້ນ. ຫຼັງຈາກເຮົາເລືອກໄປແລ້ວປຶບເນາະ, ຊື່ ບາດນີ້ເນາະ, ຊື່ນີ້ກໍຕ້ອງເປັນຊື່ບັນຊີເນາະ, ຊື່ບັນຊີຂອງເຮົາ. ຢ່າງເຊັ່ນວ່າ ຊື່ວ່າ ACI ເນາະ ແສງເທບ, ອັນນີ້ຄືຍົກຕົວຢ່າງເນາະ. ເລກບັນຊີເນາະ, ເຮົາສາມາດໄປຄັດລອກເອົາໃນແອັບ BCL One ໃນບັນຊີທີ່ເຮົາຈະຕ້ອງການຝາກຖອນເງິນ, ສາມາດກອກເຂົ້າໄປໄດ້ເລີຍເນາະ. ບໍ່ວ່າຈະເປັນບັນຊີໂດລາ ຫຼື ບັນຊີກີບ ກໍສາມາດເຮັດໄດ້ນະ. ຕົວຢ່າງ ເຮົາໃສ່ໄປເນາະ ຈຳນວນປະມານ 10 ກວ່າໂຕ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າຕົກລົງ. ຖ້າຫາກວ່າເຮົາໃສ່ຄົບຖ້ວນແລ້ວເນາະ ກໍຖືວ່າເປັນອັນສຳເລັດເສັດສິ້ນນະ. ແລ້ວທີ່ເຫຼືອກໍພຽງແຄ່ລໍຖ້າໃຫ້ແອັດມິນອະນຸມັດ KYC ຂອງເຮົາກ່ອນເນາະ. ຖ້າຫາກວ່າມັນຂຶ້ນຄຳວ່າອະນຸມັດແລ້ວ ກໍຖືວ່າເປັນອັນສຳເລັດເສັດສິ້ນເນາະ. ແຕ່ຄັນຂຽນວ່າຍັງໄມ່ສົ່ງນີ້ ສະແດງວ່າເຮົາຍັງບໍ່ທັນໄດ້ເຮັດເທື່ອນະ, ກໍຕ້ອງໄດ້ໄປເຮັດໃໝ່. ສຳລັບການຢືນຢັນຕົວຕົນເນາະ ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບການຮັບຊົມຈົນຈົບ. ຝາກກົດໄລກົດແຊພ້ອມ.